ຫຼົງຮັກເພິ່ນ. ຫຼົງຮັກເພິ່ນ. ຫຼົງແຮງ. ໂອ້ ນ້ອງນ້ອຍມາຫວ່ານສະເໜ່ໃສ່ຢູ່ບ້ານ ອັນ ນ້ອງນ້ອຍວ່າຄ່າດອງ 100,000 ບາດ ງົວສອງໂຕ ຄວາຍສອງໂຕ ຄຳ 2 ບາດ ບ່າວແສນດີຮັບໄດ້ບໍ່? ໄດ້. ຮັບໄດ້. ວ່າແລ້ວພີ່ນ້ອງເອີຍ ບາດນີ້ຕາຍແທ້ໆ. ປັບໝາກສິບ. ເອີ ປັບໝາກສິບເລີຍ. ນ້ອງນ້ອຍໃນຈຸດໃດຂອງເພິ່ນ? ຈຸດສຸດທ້າຍ. ຮະ? ຈຸດສຸດທ້າຍ. ຈຸດສຸດທ້າຍ. ໂອ້ ໂອ້ ຈຸດສຸດທ້າຍ. ຈຸດໃດຄືຈຸດສຸດທ້າຍ? ພົບເພິ່ນຢູ່ບຸນບ້ານແພະ. ເອົ້າ ນັດເພິ່ນເວັນເດ້. ຈະນັດເພິ່ນມ້ຽນ. ແລ້ວຫຼົງຮັກເລີຍບາດນີ້. ກິນເບຍນຳກັນ. ຮະ? ກິນເບຍນຳກັນຈຶ່ງຮັກກັນ. ເຄີຍກິນເບຍນຳກັນ ຈັ່ງຮັກກັນ. ເອີ ກິນໃນເຮືອນເພິ່ນ. ກິນໃນເຮືອນນ້ອງນ້ອຍເລີຍ. ໂອ້ ວ່າມີຜູ້ບ່າວຫຼົງມັກເຈົ້າ ເຈົ້າກໍຊິຮັບໄດ້ຢູ່ບໍ່? ຮັບໄດ້. ເອີ ດຽວຊິໄປຖາມເພິ່ນເດີ. ນ້ອງນ້ອຍພ້ອມຮັບຄ່າດອງ 100,000 ບາດເນາະ. ໂດຍ ໂອເຄ ພີ່ນ້ອງເອີຍ. ຊິບອກພໍ່ບອກແມ່ມາຂໍເລີຍ. ໄປຫາເອງເລີຍ. ໄປຫາເອງ. ເອົາ ພໍ່ແມ່ບໍ່ໄປນຳ. ໄປລອຍເອົາ. ຮະ? ໄປລອຍຊູ້ເອົາ. ໂອ້ ໃສວ່າຊິເສຍຄ່າດອງໃຫ້ເພິ່ນ ຄືຊິໄປລອຍເພິ່ນຫັ້ນນະ? ຮະ? ໄປລອຍ. ນາງງາ ພີ່ນ້ອງເອີຍ ຊ່າງດຸຊ່າງເຮັດອີ່ຫຼີອັນນີ້ເນາະ. ຄືວ່າເນາະ ມັນຮອດຍາມເຮົາຊິມາຢູ່ແລ້ວເນາະ. ຄັນລົມມາແບບນີ້ຝົນບໍ່ຕົກດອກ. ໂອ້ຍ ແຊມັນຫັກໃຫ້ໄດ້ບໍ່? ໃຊ່ ໄດ້ຂອງໃໝ່ບໍ່ເຮີ້ຍ? ອ່ະ ຈັ່ງຊັ້ນກໍໃຫ້ໄປຕັ້ງຢູ່ຮ້ານຊະ. ມັນຊິບໍ່ເສຍເງິນບໍ່? ເອີ ກໍເສຍແຫຼະ 8-90 ແສນນີ້ແຫຼະ. ອໍ ແພງບໍ່? ຄັນຕັ້ງເອງເດ້ຊະ? ຕັ້ງເອງກະເຮົາແປເອົາ. ແຊບບໍ່? ຫວານໃດ ບໍ່ໄດ້ຊົມເລີຍບາດນີ້. ລາວມັກໃດ. ແຊບ. ໄອ້ນ້ອງຟ້າ ເອີ ໂທ້ ຮ້ອນເບິດແລ້ວນາງ. ດຸອີ່ຫຼີຜູ້ ພີ່ນ້ອງເອີຍ ຈົນແປ້ນ. ຮະ? ອົກຫັກຈາກໃຜ? ອ້າວ ເວົ້າໄປທົ່ວແລ້ວບາດນີ້. ອົກຫັກວ່າຊັ້ນ. ຮ້ອນເບິດທີ່ ຜູ້ເພິ່ນເສຍຫຍ້າ ພີ່ນ້ອງເອີຍ. ເສຍມັນເຮັດຫຍັງນາງ? ຮະ? ດຸ ຫ້າວ ຫ້າວຢາກເຮັດມື້ນີ້. ເອີ ບໍ່ໄດ້ ບໍ່ມີແນວເຮັດ ແລ້ວກະເຍາະໆແຍະໆໄປໄດ້ ພີ່ນ້ອງເອີຍ. ເອີ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ທັກທາຍສະບາຍດີຢູ່ເຮືອນນ້ອງງາເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ. ເອົາ ຢູ່ຖຽງໄຮ່ຖຽງນາເດີ ພີ່ນ້ອງເດີ ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຢູ່ຖຽງນານ້ອງງາເດີ ພີ່ນ້ອງເດີ. ຮັກເດ້ບໍ່ລີເອີຍ? ລະວັງໄດ໋. ຮັກໄດ໋. ຮັກໄດ໋. ມື້ນີ້ກໍເຂົ້າມາໃນບັນຍາກາດຊ່ວງຄ່ອຍຄ່ຳລົງແລງເດີພີ່ນ້ອງເດີເນາະ ເຂົ້າມາຜູ້ດຽວເລີຍພີ່ນ້ອງເອີຍ. ມາພໍ້ກັບບ່າວລີບ່າວແກ້ວພີ່ນ້ອງເອີຍ. ກະ ນ້ອງຟ້າເພິ່ນເຮັດວຽກເຮັດງານພີ່ນ້ອງເອີຍເນາະ ບໍ່ມີຫຍັງເຮັດກໍເຮັດໄປຕາມນີ້ແຫຼະພີ່ນ້ອງເອີຍ. ຄືໄດ້ຍິນຂ່າວນ້ອງຟ້າເພິ່ນໄດ້ຂ່າວດີບໍ່ນ້ອງງາ? ເພິ່ນໄດ້ຫຍັງໃໝ່ຫັ້ນນະ? ໂທລະສັບ. ໄດ້ໂທລະສັບໃໝ່. ໂອ້ ໃສ່ມານັ່ງພີ້ນຳເຮົາດູ ອ້າຍເສື້ອເຫຼືອງນະ. ມາພີ້ ມາພີ້ ພີ້ ນັ່ງກັບນ້ອງງາພີ້. ຜູ້ ຫຍັບໄປ ຫຍັບໄປຫານ້ອງງາຜູ້. ເອີ ຢ້ຽມ. ດຽວມີແນວຢາກຖາມໜ້ອຍໜຶ່ງ. ເອີ ຄືວ່າໄດ້ຍິນຂ່າວວ່າຫຼົງຮັກນ້ອງນ້ອຍບໍ່? ຫຼົງຮັກເພິ່ນ. ຫຼົງຮັກເພິ່ນ. ຫຼົງແຮງ. ໂອ້ ນ້ອງນ້ອຍມາຫວ່ານສະເໜ່ໃສ່ຢູ່ບ້ານອັນໜ້າຮັກແລ້ວເດີພີ່ນ້ອງເດີເນາະ. ເອີ ໄດ້ຍິນໃນຄລິບ ບ່າວນິວກໍໄດ້ ໄດ້ຍິນໃນຄລິບບ່າວຕູນວ່າຊັ້ນເນາະ ພີ່ນ້ອງເນາະ ວ່າທາງບ່າວແສນດີນີ້ເນາະ ພີ່ນ້ອງເນາະ ຫຼົງຮັກນ້ອງນ້ອຍ ພີ່ນ້ອງເອີຍ. ກໍພໍດີໄດ້ເບິ່ງຄລິບໄປ ແລ້ວກໍທາງບ່າວນິວກໍໄດ້ໄປຖາມໄຖ່ທາງນ້ອງນ້ອຍເນາະ ພີ່ນ້ອງເນາະ ກະນ້ອງນ້ອຍກໍຮັບໄດ້ ຮັບໄດ້. ຕາຍ ບາດນີ້ພີ່ນ້ອງເອີຍ ນ້ອງນ້ອຍຊິເຮັດໃຫ້ຄົນໃຈແຕກແລ້ວ. ໂອ້ຍ ຕາຍ ກ້ອງກະ ໂອ້ຍ ພີ່ນ້ອງເອີຍ ບ່າວນິວບໍ່ຢາກເວົ້າເດ້. ນ້ອງນ້ອຍວ່າຄ່າດອງ 100,000 ບາດ ງົວສອງໂຕ ຄວາຍສອງໂຕ ຄຳ 2 ບາດ ບ່າວແສນດີຮັບໄດ້ບໍ່? ໄດ້. ຮັບໄດ້. ວ່າແລ້ວພີ່ນ້ອງເອີຍ ບາດນີ້ຕາຍ ປັບແທ້ໆ ໝາກສິບ. ປັບໝາກສິບເລີຍ. ເອົາ ອັນນີ້ກະຖາມມ່ວນຖາມຫຍອກເດີພີ່ນ້ອງເດີເນາະ ເປັນໄປຈັ່ງໃດກະເລື່ອງຂອງເພິ່ນດອກພີ່ນ້ອງເອີຍ. ເຫັນໃນຄລິບບ່າວນິວກໍໄດ້ພີ່ນ້ອງເອີຍເນາະ ຢ່າຕິຢ່າວ່າບ່າວນິວເດີພີ່ນ້ອງເອີຍເນາະ. ເຮັດໃຫ້ຄົນໃຈແຕກບໍ່ ຫຼືແນວໃດເນາະພີ່ນ້ອງເນາະ. ນີ້ເຈົ້າເບິ່ງຄລິບເຮົານີ້ ເຮົາຊິໃຫ້ເຈົ້າເບິ່ງ ເດີ ຟັງເດີ ຟັງເອົາກໍໄດ້. ເຈົ້າມັກນ້ອງນ້ອຍໃນຈຸດໃດຂອງເພິ່ນ? ຈຸດສຸດທ້າຍ. ຮະ? ຈຸດສຸດທ້າຍ. ຈຸດສຸດທ້າຍ. ໂອ້ ໂອ້ ຈຸດສຸດທ້າຍ ຈຸດໃດຄືຈຸດສຸດທ້າຍ? ພົບເພິ່ນຢູ່ບຸນບ້ານແພະ. ເອົ້າ ນັດເພິ່ນເວັນເດ້. ຈະນັດເພິ່ນມ້ຽນ. ນັດຢູ່ບ້ານນາແພກ. ບັດບຸນໃຫຍ່ເດືອນ 4 ໄປຫາອີກ. ຊິໄປຫາອີກບາດນີ້. ແລ້ວກິນເຂົ້າພຸ້ນແຫຼະ. ແລ້ວລົງຮັກເລີຍບາດນີ້. ກິນເບຍນຳກັນ. ຮະ? ກິນເບຍນຳກັນຈຶ່ງຮັກກັນ. ເຄີຍກິນເບຍນຳກັນ ຈັ່ງຮັກກັນ. ກິນໃນເຮືອນເພິ່ນ. ກິນໃນເຮືອນນ້ອງນ້ອຍເລີຍ. ໂອ້ ພີ່ນ້ອງເອີຍ ກິນເບຍນຳກັນແລ້ວລົງຮັກກັນເລີຍ. ໂດຍ ຫາແຕ່ເຄີຍພໍ້ເຄີຍເຈີເນາະ ພີ່ນ້ອງເນາະ. ທາງນ້ອງນ້ອຍເຮົາຕ້ອງຖາມເບິ່ງ ພີ່ນ້ອງເອີຍເນາະ. ເບິດເລີຍນະ ລວມທັງຜູ້ຢູ່ຜູ້ໄປ ລວມເບິດເລີຍ ທັງຜູ້ຢູ່ຜູ້ໄປ. ໃຊ່. ໃຊ່ແຫຼະ. ວ່າມີຜູ້ບ່າວຫຼົງມັກເຈົ້າ ເຈົ້າກໍຊິຮັບໄດ້ຢູ່ບໍ່? ຮັບໄດ້. ດຽວຊິໄປຖາມເພິ່ນເດີ ນ້ອງນ້ອຍພ້ອມຮັບຄ່າດອງ 100,000 ບາດເນາະ. ໂດຍ. ໂອເຄ ພີ່ນ້ອງເອີຍ ຊ່ອງບ່າວນິວເດີພີ່ນ້ອງເດີ. ໄປ ອາຍຸ 3 ປີໄດ໋. ໂອເຄ ໄປ. ນ້ອງນ້ອຍຮັບໄດ້. ເຮົາກໍຮັບໄດ້ຄືກັນ. ເຈົ້າກໍຮັບໄດ້ຄືກັນ. ໄຫວ. ໄຫວ. ຄ່າດອງສ່ຳນັ້ນນະ. ຍອມ. ບໍ່ຍອມ. ຮະ? ໄດ້ຢູ່. ໄດ້ຢູ່. ບໍ່ມີຍອມ. ຊິບອກພໍ່ບອກແມ່ເມືອຂໍເລີຍ. ໄປຫາເອງເລີຍ. ໄປຫາເອງ. ເອົາ ພໍ່ແມ່ບໍ່ໄປນຳ. ໄປລອຍເອົາ. ຮະ? ໄປລອຍຊູ້ເອົາ. ໂອ້ ໃຊ່ວ່າຊິເສຍຄ່າດອງໃຫ້ເພິ່ນ ຄືຊິໄປລອຍໃຫ້ເພິ່ນຫັ້ນນະ. ຮະ? ໄປລອຍໃຫ້ກໍມາຫາພໍ່ແມ່ກ່ອນ. ໄປລອຍເອົາກ່ອນ ຈັ່ງມາຫາພໍ່ແມ່. ເອົາແລ້ວ ມັນຊິຟັນ ຫຼື ຖິ້ມຕິນີ້ນະ. ພໍ່ແມ່ໄປຫາ. ບໍ່ແກ້ວ ໂດຍ ມາພີ້. ໄດ້ກີ້ນີ້ວ່າຮັບຄ່າດອງໄດ້ ມາບັດນີ້ແຫຼະ ເຮົາບອກໃຫ້ເອົາພໍ່ແມ່ໄປ ຫຼືວ່າ ສະບາຍດີເດີ ໄປລອຍກ່ອນວ່າຊັ້ນ. ອ້າວ ໄປລອຍກ່ອນ. ໄປລອຍກ່ອນ ຈັ່ງເອົາພໍ່ແມ່ໄປຫາ. ເຂົາກໍມີລູກກ່ອນຕິ ຄັນໄປລອຍກ່ອນ ເນາະ. ໂອ້ ມັນກໍເຮົາ ໄດ້ບັດນີ້ ຮັບບໍ່ໄດ້ລະບໍ່ບັດນີ້? ຮັບໄດ້. ຮັບໄດ້. ບັດໄທຮຸດພຸ້ນແຫຼະ ຈຶ່ງໄປຊ່ອຍເພິ່ນ. ເຮົາຊິໄປແລ້ວຮູ້ຈັກໜ້າລາວ. ໂດຍ. ໃຊ່ວ່າຮູ້ຈັກເຮືອນຢູ່. ຈັກຢູ່ເຮືອນ ບໍ່ຈັກໜ້າ. ໂອ້ ບໍ່ແກ້ວ ເວົ້າຮັບຄ່າດອງໄດ້ ຫຼືວ່າຊິໄປລອຍກ່ອນ ນະ. ມັນກັດຖືກໄມແລ້ວແບບນີ້. ບໍ່ຢ້ານບໍ່ຖືກໄມ? ບໍ່ຢ້ານ. ບໍ່ຢ້ານ. ໂອ້ຍ ຈັ່ງໃດອັນນະ ງາ ລະບ່າວເຈົ້າຊິໄປລອຍເຂົາເລີຍ. ເອົາ ພີ່ນ້ອງເອີຍ ພໍແຫຼະ ຖາມພໍຫອມປາກຫອມຄໍເນາະ ພີ່ນ້ອງເນາະ. ເລື່ອງນີ້ເຮົາກະ ບໍ່ສະໜັບສະໜູນປານໃດເນາະ ພີ່ນ້ອງເນາະ. ນາງງາ ພີ່ນ້ອງເອີຍ ຊ່າງດຸຊ່າງເຮັດອີ່ຫຼີອັນນີ້ເນາະ. ຄືວ່າເນາະ ມັນຮອດຍາມເຮົາຊິມາຢູ່ແລ້ວເນາະ. ໂດຍ ຕ້ອງໄດ້ມ້ຽນເນາະ. ແຕ່ວ່າປະເດັນນີ້ອ້າຍຊິປຽກ ອ້າຍເມືອນ ອ້າຍວ່າອ້າຍປຽກ ອ້າຍເມືອນ ຈັ່ງໃດກໍປຽກ. ເຮົາກໍປຽກ. ແມ່ນບໍ່? ໄດ້ຍິນສຽງຝົນເວີຍ. ສຽງລົມນະ. ລົມບໍ່? ລົມ ລົມ. ແຕ່ເພິ່ນເປັນນັກຮ້ອງມີຊື່ສຽງຢູ່ ແຕ່ກໍບໍ່ຄືທັງເບິດຫຼອກ. ຫູດັງ ຕາ ລາວຊິຜູ້ນ້ອຍກວ່າເຈົ້າ. ຄະແນນຝົນຕົກນີ້ ມື້ອື່ນບໍ່ເຈົ້າໄດ້ອັນໄຖນາແລ້ວເນາະ. ບີໄດ້ແລ້ວ ບີມັນ ຝົນມາແລ້ວເດ້. ແມ່ນ ຝົນມາແລ້ວ. ຫົວໜ້າເອີຍ ລົດຈອດຢູ່ນະຄັບ. ເດ້ ຂີ່ອອກໄປນຳເຮົາ. ບໍ່ ຄວາມໝາຍວ່າ ຢ້ານມັນຄາບໍ່? ຕົ້ນໄມ້. ບໍ່ ຫ່າງຢູ່. ເອົາໄວ້ຫ່າງແລ້ວນະ. ເອີ ເຮົາແນມເບິ່ງຢູ່. ຄັນຝົນຕົກມາແຮງຢູ່ບໍ່ໄດ້ແລ້ວນີ້ເນາະ. ໂອ້ ບໍ່ເວົ້າແລ້ວ ບໍ່ມີຮອດບ່ອນຢູ່ພຸ້ນແຫຼະ. ສະບາຍດີເດີ ບ່າວລີເດີ. ສະຫວັດດີຄັບພະອາຈານ. ແຮງມາແຮງຢູ່ ພະອາຈານ. ບໍ່ໄດ້ມີງູຂຽວຕິເຮີ້ຍ? ໂອ້ຍ ມື້ໜ້າລາວຊິວ່າບໍ່? ເຫັນບໍ່ໃນຄລິບເຮົາ? ຮະ? ນີ້ມັນຂຶ້ນໃນກົກອັນນີ້ນີ້. ເຫັນຢູ່ ເບິ່ງຢູ່ ສຽວຕົວມັນກ່ຽວລົດເບົາຍາວຫັ້ນ. ສຽວນີ້ ລີ ລີ ຢ່າເວົ້າ ໂອ້ຍ ຢາກໃຫ້ໂດດ ຢາກໃຫ້ໂດດຖຽງຊະບໍ່? ຫິມະຕົກ ຫິມະຕົກ. ພໍແລ້ວ ອັນນີ້ກໍເປື້ອນໄປແລ້ວຫັ້ນ. ບໍ່. ເອົ້າ ມາແລ້ວເດ້. ຄັນລົມມາແບບນີ້ຝົນບໍ່ຕົກດອກ. ໂອ້ຍ ໂອ້ຍ ແຊມັນຫັກໃຫ້ໄດ້ບໍ່ດຽວນີ້? ອັນນີ້ມັນກໍເປັນໄມ້ໄຜ່ເຮັດເນາະລະເນາະ. ຄືຢູ່ມັນຈະໄປມັນກໍ ໄວ້ ມີສັງກະສີປະມານ 20 ແຜ່ນໄປ ສະບາຍດີນະ. ສະບາຍດີ ເນາະ ເທ່ເນາະ ໝໍນີ້ເນາະ. ເອີ ເປັນນ້ອງຊາຍບ່າວນິວເດ້ ພີ່ນ້ອງເອີຍເນາະ. ຊ່າງດຸເນາະເຈົ້າມື້ນີ້ເນາະ. ດຸຄູ່ມື້ວ່າ. ເອົາແລ້ວຈັ່ງວ່າກັນເດີຫຼ້າເດີ. ໃຊ່ ໄດ້ຂອງໃໝ່ບໍ່ເຮີ້ຍ? ຂອງໃໝ່ນ້ອງຟ້າ ໄດ້ເຮັດຫຍັງມັນແລ້ວບໍ່? ພາມານັ່ງພີ້ມາ ນັ່ງກາງດິນກິນກາງດອນແຫຼະເຮົານີ້ມາ ນັ່ງລົດ. ພີ້ໆ ມານັ່ງບ່ອນຫຍ້າຂຽວໆ ພີ້ມາ. ມາ ມາ ເອີຍ ປາດໂທ້ ບີໄຖບໍ່ໄດ້ຊ້ຳ ໄດ້ໂທລະສັບເນາະ. ໂດຍ. ເອີ ໃສ່ ໂອ້ ພີ່ນ້ອງ ສີຊົມພູ ຄັກຢູ່ບໍ່ນາງ? ຫຼິ້ນແລ້ວ ຍັງບໍ່ໄດ້ຫຼິ້ນ. ໄດ້ຕັ້ງຫຍັງແລ້ວບໍ່? ຍັງ. ຍັງຢູ່ ຕັ້ງບໍ່ເປັນ. ເອົ້າ ຄືຕັ້ງບໍ່ເປັນ? ຕັ້ງເຟສ ຕັ້ງອັນຫຍັງ. ຕັ້ງເຟສກໍຍັງບໍ່ເປັນ. ມີຊິມແລ້ວບໍ່? ຊິມມີແລ້ວ. ເຕີມແລ້ວ. ຮຽບຮ້ອຍເນາະ. ບໍ່ຍາກຕັ້ງເຟສນະ ເບິ່ງ ອ້າຍຊິຕັ້ງໃຫ້ ແຕ່ກະມັນຊິເຫິງແດ່ແຫຼະ. ເຫິງບໍ່? ແມ່ນ ອະນຸຍາດ. ຢາກໃສ່ຊື່ເຟສແນວໃດ? ຊື່ພາສາອັງກິດ ຊື່ນ້ຳຟ້າ. ເປັນຢູ່ ນ້ຳຟ້າ. ໂດຍ. ພາສາອັງກິດແລ້ວໂລດນະ. ເປັນພາສາອັງກິດນ້ຳຟ້າ ບໍ່ເປັນເດີ. ຈັ່ງຊັ້ນກໍໃຫ້ໄປຕັ້ງຢູ່ຮ້ານຊະ. ອໍ ມັນຊິບໍ່ເສຍເງິນບໍ່? ເອີ ກໍເສຍແຫຼະ 8-90 ແສນນີ້ແຫຼະ. ອໍ ແພງບໍ່? ຄັນຕັ້ງເອງເດ້ຊະ? ຕັ້ງເອງກະເຮົາແປເອົາ ແປ ປພາສາອັງກິດໃນກູເກີນເດ້. ນ້ຳຟ້າ N N ນ້ຳນີ້. ມັນໃຫຍ່ບໍ່ຄັບ? ໂອ້ ຂຶ້ນແລ້ວພຸ້ນເດ້ ທາງຂ້າງເຈົ້າຫາມ. ຈະເອົາໜ່ວຍໃຫຍ່. ທຸກຊົ່ວມາຕາຍຊະ. ພີ່ນ້ອງເອີຍ ສອງໝາກກໍໄດ້ພໍລະ. ກະດີໃຈນຳເດີ ໄດ້ແລ້ວ. ອ້າຍກະຮູ້ຫຼາຍມື້ແລ້ວ ສາມມື້ແລ້ວ ແຕ່ອ້າຍຍັງບໍ່ບອກ. ຄັນບໍ່ບອກ. ເຊີໄພຣສ໌ເດ້ ເຊີໄພຣສ໌ເດ້. ສອງສາມມື້ແລ້ວ ເປັນທາງຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ. ຊື້ລາຄາເທົ່າໃດ? 2 ລ້ານ 7 ເອງແຫຼະ. 2 ລ້ານ 7 4000 ບາດ 4000 ກວ່າບາດ ພີ່ນ້ອງເອີຍເນາະ. ກະພໍດີໃຊ້ລາຄາສ່ຳນີ້ເນາະ ພີ່ນ້ອງເນາະ. ພໍໄດ້ບໍ່ຫຼິ້ນບໍ່ຄ້າງນະ ພີ່ນ້ອງເອີຍ ພໍດີຄັກ. ນີ້ ແນວໂອນເງິນກໍມີນີ້ ໄປເປີດບັນຊີ ໄປເປີດບັນຊີແລ້ວກະຮຽນເອົາ ເຮັດເອົາ ສະດວກສະບາຍ. ພີ່ນ້ອງເອີຍເນາະ ນ້ອງຟ້າມັນກະຕັ້ງເຟສແຫຼະ ແອັດຫາອ້າຍກ່ອນໝູ່ເດີ. ໂດຍ. ພີ່ນ້ອງເອີຍ ເຮົາບໍ່ຈື່ເຟສເຈົ້າ. ຊິຈື່ແລ້ວ ເຄີຍຮູ້ຊະບໍ່? ນີ້ ຊື່ເຟສອ້າຍນະເປັນ ແລ້ວຈັ່ງວ່າກັນ ບ່າວນິວສະພານບຸນ ເຟສອ້າຍ. ດີໃຈນຳເນາະ ມີແຕ່ຝົນຕົກແລ້ວ ມື້ແລງນີ້ກະ ມື້ອື່ນໄຖນາບໍ່? ໄດ້ໄຖບໍ່? ບີໄຖກໍຍັງບໍ່ໄດ້ເນາະ. ຈັກລູກເທົ່າໃດ? ບອກ ແນວໄປຊື້ນີ້ບອກເຂົາບີໄຖຫຼືບໍ່? ດຽວຊິເບິ່ງ ແນວບໍ່ແພງແລ້ວຊິຊື້ມາ ແນວມັນແພງແລ້ວບໍ່ມີເງິນຊື້. ອັນນີ້ຜົມຫງອກ. ແມ່ນ. ເຮົານຶກວ່າ ຄິດວ່າໃບໄມ້. ວ່າ ເອົາລະແນມ ມີຜົມຫງອກອ້າຍ ທາງຫຼັງຫຼາຍ ເຖົ້າແລ້ວ. ຈົມຜູ້ດຽວບາດນີ້ກະ. ໂອ້ ແຊບ ກິນຜູ້ດຽວເນາະ. ເອລີ ແຊບບໍ່? ຫວານໃດ໋ ບໍ່ໄດ້ຊົມເລີຍບາດນີ້. ລາວມັກໃດ໋. ແຊບ. ຢາກກິນໄດ້ເດ້ເນາະ. ເປັນອັນໃດມື້ວານນີ້? ເປັນກະເພາະເລີຍ. ວ່າແລ້ວ. ເຮັດເອື້ອຍນັ້ນບໍ່? ໃຜເວົ້າ? ແມ່ເວົ້າຍາວ. ພີ່ນ້ອງເອີຍ ໄປ ດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ນ້ອງຟ້າກໍໄດ້ຮັບການຊ່ວຍເຫຼືອໂທລະສັບມາແລ້ວ ພີ່ນ້ອງເອີຍເນາະ, ແຕ່ວ່າຍັງເຫຼືອເລື່ອງດ່ວນໆ ນີ້ກະໄຖນານີ້ແຫຼະ ພີ່ນ້ອງເອີຍ, ນ້ຳມູກນ້ຳມັນ. ແຕ່ວ່າຊິຊ່ອຍຢູ່ຈັກ 50 ພັນເດີ ນ້ຳມັນເດີ, 50 ພັນ ແສນໜຶ່ງກໍວ່າໄປ, ລິດ 2 ລິດເນາະ. ກະ 3-4 ແສນນີ້ກໍໜ້າຈະພໍ, 500 ບາດກໍໜ້າຈະພໍດອກ ນ້ຳມັນກະພໍບໍ່? ພໍ. ຈັ່ງວ່າກັນເລື່ອງນັ້ນເນາະ ພີ່ນ້ອງເນາະ. ໄປ ຮັກສາດີໆ ບາດນີ້. ໂດຍ. ເອີຍ ຍິ້ມເປີຍໆ ໝົດມື້ບາດນີ້. ເອີຍເນາະ ເຮັດຫຍັງບໍ່ຖືກເລີຍ ເຮັດຫຍັງບໍ່ຖືກເລີຍ. ໂອ້ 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 ໄມ້ ເອີຍ ໃສ່ອັນນີ້ ຍັງອີ່ຫຼີ ໄປແມ່ ໄປແມ່. ເອົາກ່ອນ. ແຊບດີເນາະ. ແຊບ ແຊບ ໄດ້ໄໝ? ຄືບໍ່ກິນເນາະ. ໄປທາງໃດຕໍ່ອ້າຍບາດນີ້? ຮະ? ໄປທາງໃດຕໍ່? ຄ່ຳເລີຍ ໄປໃຫ້ເປັນໄປ ໄປແມ່ ໄປຫາໝູ່. ຝົນກໍຊິຕົກເນາະ. ຝົນກໍຊິຕົກບໍ່ ຝົນ. ຄຸຍກັນຢູ່ກັບພໍ່ແກ້ວວ່າຊິໄປ ເອົາໄວ້ກ່ອນ. ຫາຂອງແມ່ລູກຊິຢູ່ບໍ່? ຢູ່ບ້ານ. ປຽກນະເຮົານີ້ ເມື່ອຍປຽກ. ຂຶ້ນລົດໃຫຍ່ກໍໄດ້ ໃຫຍ່ຢູ່ເນາະ. ໂອ້ ໃຫຍ່ຊ້ຳ ໜັກຊ້ຳ ແຂ່ງໄປນີ້ແລ້ວ. ປິ່ນເນາະ ບໍ່ແຮງເນາະ ຫັກພື້ນມັນບໍ່ແຮງອີກ ປິ່ນອີກ. ເລື່ອງລົດເວຟອາຈານລາວກໍຍັງບິນເທື່ອໜຶ່ງລະ. ໂດຍ ກໍຍ້ອນອັນນີ້ ແນວຫາມ ຈັກຊິຫາມແນວໃດ ໜັກ. ເຮີ້ຍ ຢາກຢູ່. ສົ່ງງວດແລ້ວບໍ່ລົດເຈົ້າ? ສົ່ງແລ້ວ. ທຸກວັນທີຫຍັງ? ວັນທີ 5. ເປີດໝົດ ທຸກວັນທີ 5 ວັນທີ 5 ຂອງເດືອນ. ໂດຍ. ຈ່າຍເປັນເງິນກີບ. ຊົມວິວພີ່ນ້ອງເອີຍ. ແມ່ນ ຈ່າຍກີບ. ເໝາະສົມແລ້ວ. ຈັກລ້ານ? 3 ລ້ານປາຍນີ້ແຫຼະ. 3 ລ້ານເທົ່າໃດ ລືມແຫຼະ. 3 ລ້ານປາຍໆນີ້ແຫຼະ 3 ລ້ານ 6 3 ລ້ານ 7 ນີ້ແຫຼະ ປະມານນີ້. ໂອ້ຍ ແມ່ນຫຍັງອັນນັ້ນ? ຮອດເນາະ. ໂທລະສັບ. ໂທລະສັບ. ໂດຍ. 3 ປີພຸ້ນ ມີເງິນເດ້ຈັກ. ໂອ້ຍ ໄດ້ໂທລະສັບບໍ່? ຖິ້ມໂປະໃສ່ໂລດ. ກໍໄດ້ນີ້ບໍ່? ໂດຍ. ຄັນຈ່າຍກ່ອນກໍແມ່ນດອກເບ້ຍລົດລົງອີກບໍ່? ແມ່ນ ຄະແນນຈ່າຍໝົດກ່ອນ ເພິ່ນກໍບໍ່ເອົາດອກເບ້ຍເດ້. ໃຜຊື້ມາໃຫ້? ເອົາແຫຼະ ແຕ່ວ່າບໍ່ເອົາຫຼາຍນະ. ເອົາບໍ່ຫຼາຍ. ໂດຍ ໂປະໃສ່ໂລດຫັ້ນນະ. ສົມມຸດເຮົາມີເງິນ 50,000 ເຮົາໄປໂປະໃສ່ເດືອນນີ້ 50,000 ກະຊິຄັກຢູ່. ແມ່ນໆ ແມ່ນ ໃຫ້ເບົານິວ ມີເດືອນລະ 10,000 ກະໂອເຄນະ. ເປັນໄປໄດ້ຢາກຈ່າຍເດືອນລະ 10,000 ພຸ້ນແຫຼະ ຄະແນນວ່າມີເງິນແດ່. ຢາກໝົດໄວເດ້. ປີປາຍກໍໝົດແລ້ວເດືອນລະ 10,000. ຫຶ ເອົາໃໝ່. ຢູ່ໜອງງາບໍ່? ບໍ່ ຢູ່ກັບ ນ້ອງຟ້າ. ນ້ອງຟ້າ. ບົດນີ້ບໍ່ແມ່ນງ່າຍ. ກັບບໍ່ແກ້ວເດ້. ໄປແມ່ນາງ ໄປແມ່ລະ ກິນເປັນໝູ່ດີກວ່າ. ເບິ່ງ ເຮົາຊິກິນເປັນໝູ່. ດຽວໄດ້ບໍ່? ຈັບກ້ອງອ້າຍໜ່ອຍຫາ ບາດໜຶ່ງ. ມັນມືກ້ອງ. ແມ່ນ ມືກ້ອງ ຊິເອົາໄປເປັນມືກ້ອງນຳຢູ່. ເສຍດາຍແຕ່ບໍ່ມີເງິນ. ປະ ໂອ້ ໜ້າຕາດີ. ແມ່ນ ໃຊ່ ເຈົ້າກໍງ່ຽງລົງມາຫາອ້າຍເລີຍ. ໂອເຄ ໄປ ໄປ ມາພີ້ກໍໄດ້. ເຈົ້າຊຽນໄປໂລດ ບໍ່ຕ້ອງຢ້ານມັນ. ໝ່ອງໃດວ່າເຈົ້າກະວ່າມັນງາມ ເຈົ້າຍ່າງຊຽນເອົາໂລດ. ໃສ່ໂລດ. ເຜັດບໍ່? ຍັງບໍ່ເຊົາເນາະກະເພາະ. ຍັງ. ບັດຊິຈ່ອຍບໍ່ໄດ້ຍາກຕິ? ໄປຂຶ້ນໜັກຕິ? ແປັບດຽວ. ບັດຄົນຊິຈ່ອຍ ລົງຫຼາຍໂລເລີຍເນາະ ເຈົ້າກໍເນາະ ເບິ່ງຊົງນີ້ເນາະ. 11 ໂລ. ໂດຍ. ຄັນອ້າຍລົງສ່ຳນັ້ນກໍຄືຊິເບົາໂຕຫຼາຍເຕີບຢູ່ ເບິ່ງຊົງນີ້. ຫາວດົງໆ ວຽກ ຄືຊິແລ່ນໄດ້ສະບາຍຢູ່ ເບິ່ງຊົງໄດ້. ໂດຍ. ລົງ 11 ໂລ. ແຊບເນາະ. ໃຫ້ນ້ອງງາແຕ່ງມາ ມາແກ້ວກັນ. ນ້ອງງານີ້ເຮັດຂອງກິນແຊບໄດ໋. ບໍ່? ໂດຍ. ອັນແລກຍັງວ່າຢາກໄດ້ມາເປັນນ້ອງໃພ້ເດ້ ຍັງວ່າ. ບ່າວຄຳບໍ່? ກໍຫຼາຍບ່າວຢູ່. ບ່າວຄຳກໍຍັງເດ້ເນາະ. ຍັງ. ຮະ? ເອົາ ມານັ່ງນຳອ້າຍພີ້ນາ. ແຊບດີພີ່ນ້ອງ ພໍແລ້ວ. ກິນຫຼາຍເດ້. ແຫຼະ. ໝາກສອງບໍ່? ເອີ ຄົນແຊບ. ໄປ ໂອເຄ ພີ່ນ້ອງເອີຍ ຈັ່ງວ່າກັນເດີເນາະ. ສຳລັບຄລິບນີ້ກະມີຫຼາຍປະເດັນແຮງ ພີ່ນ້ອງເອີຍເນາະ. ຫຼາຍປະເດັນບໍ່? ໂດຍ ສຳລັບອັນໜຶ່ງກະປະເດັນນ້ອງນ້ອຍພໍ້ຄູ່ຮັກ ບໍ່? ປະເດັນສອງກະນ້ອງຟ້າໄດ້ມືຖືເຄື່ອງໃໝ່ ພີ່ນ້ອງເອີຍເນາະ. ປະເດັນທີສາມຈັກອີ່ຫຍັງ. ໄປ ໂອເຄ ຢູ່ດີມີແຮງເດີພີ່ນ້ອງເດີ ບາຍບາຍ. ປິດເລີຍ.